ມັນກໍເປັນເລື່ອງທີ່ແບບເກືອບເຮັດໃຫ້ເຮົາຕັດສິນໃຈຂ້າຕົວຕາຍເລີຍຕອນນັ້ນ. ອັນໜຶ່ງເກືອບ ຖ້າເຮົາຕັດສິນໃຈຜິດຫັ້ນນະ ເຮົາອາດຊິຕາຍໃນມື້ນັ້ນ. ແຕ່ໃນແງ່ໜຶ່ງ ມັນເຮັດໃຫ້ເຮົາແບບມີແຮງຜັກດັນໃຫ້ເຮົາຢາກປ່ຽນແປງຕົວເອງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ໃນລາຍການແຊບຊີດວາຣາຍຕີ້ ເຊິ່ງວ່າໃນອາທິດນີ້ຕ້ອງຂໍບອກວ່າເຜັດຮ້ອນຢ່າງແນ່ນອນເນາະ ເພາະວ່າເຮົາຈະນຳອີກໜຶ່ງສາວທີ່ມີຄວາມງາມ ແລະ ກໍດັງໄກເຖິງທາງຕ່າງປະເທດ ນັ້ນກໍຄື ຫຼິງຫຼິງ ປິຍະດາ. ສະບາຍດີ. ສະບາຍດີເຈ້ພິງ, ສະບາຍດີທ່ານຜູ້ຊົມ. ຖືວ່າງາມສົມຄຳລ່ຳລືອີ່ຫຼີເນາະ ແລະ ມາພົບກັບຕົວຈິງສຽງຈິງແບບນີ້ ແນ່ນອນວ່າປະເດັນຮ້ອນໆທີ່ຫຼາຍຄົນຢາກຈະຮູ້ ຢາກຈະຖາມກັນເຫຼືອເກີນເລີຍເນາະ ເພາະວ່າສັງເກດເຫັນນຳເຟສບຸກ ອິນສະຕາແກຣມຂອງຫຼິງຫຼິງເອງໂພສລົງເນາະ ຮູບຂອງການໄປທ່ຽວຕ່າງປະເທດ ໃຊ້ເຄື່ອງຫຼູຫຼາ ກິນອາຫານແພງໆ. ມີຫຼາຍຄົນເວົ້າວ່າຫຼິງຫຼິງຕິດຫຼູ ແມ່ນແທ້ຫຼືບໍ່? ບໍ່ແມ່ນຄວາມຈິງເນາະ ເພາະວ່າໂດຍເຄື່ອງທີ່ເຫັນຫຼິງໃສ່ວ່າເປັນແບຣນເນມນະ ມັນອາດຊິມີແບບວ່າແບຣນເນມແດ່ ບໍ່ແບຣນເນມແດ່ ມັນມິກໃສ່ກັນ ເພາະວ່າຫຼິງເອງເປັນຄົນມັກແຕ່ງໂຕ ແລ້ວກະອີກຢ່າງຫຼິງຄິດວ່າ ອີ່ຫຍັງທີ່ມັນເປັນຄວາມສຸກຂອງເຮົາຫັ້ນນະ ເຮົາເຮັດວຽກມາເມື່ອຍ ແລ້ວກະອີ່ຫຍັງທີ່ຢາກໄດ້ ຫຼິງກະຊິຊື້ເລີຍ. ຫຼິງຊິເປັນຄົນທີ່ແບບຊິບໍ່ຄິດຫຼາຍ ຊິບໍ່ແບບ ຊິບໍ່ເກັບມາເຮັດໃຫ້ຄິດໃຫ້ໜັກໃຈນະ. ຫຼິງຢາກໄດ້ຫຍັງ ຫຼິງກະຊື້ ເພາະວ່າເຮົາເຮັດວຽກເມື່ອຍ ເຮົາກະຕ້ອງໃຫ້ລາງວັນຕົວເອງ. ແລ້ວປັດຈຸບັນນີ້ ຫຼິງຫຼິງເຮັດທຸລະກິດ ຫຼືວ່າເຮັດວຽກອີ່ຫຍັງເນາະ? ຫຼິງຄິດວ່າຫຼິງຈະໂຟກັສເລື່ອງໃນວົງການບັນເທີງກ່ອນ ສ້າງຊື່ສຽງໄປກ່ອນ ເພື່ອຈະມາຕໍ່ຍອດໃນທຸລະກິດ. ເຈົ້າ ແລ້ວອີກໜຶ່ງປະເດັນທີ່ຫຼາຍຄົນນີ້ຢາກຮູ້ ຢາກຮູ້ ເຫັນໄປໃສນີ້ບໍ່ຄ່ອຍມີຮູບຄູ່ ເລື່ອງຂອງຄວາມຮັກ ດຽວຂໍອັບເດດໜ້ອຍໜຶ່ງວ່າ ຄວາມຮັກປັດຈຸບັນນີ້ເປັນຈັ່ງໃດ? ຕອນນີ້ກະຖືວ່າໂສດສະໜິດເລີຍເນາະ. ແລະ ຫຼາຍຄົນກະຕໍ່ມາອີກໄດ໋ ອີກໜຶ່ງຄຳຖາມວ່າ ເອະ ຖ້າວ່າໂສດສະໜິດ ອາດຈະເກີດຂຶ້ນຍ້ອນເຫດການທີ່ເຄີຍໄປສຳພາດເນາະ ຫຼາຍຄົນຊິຈື່ໄດ້. ເຂົາບອກວ່າ ຖ້າฉัນจะเอาแบบสาวประเภทสองที่แปลงเพศแล้ว จะไปเอาผู้หญิงไม่ดีกว่าหรอ ແປວ່າເຂົາຊອບຜູ້ຍິງມີງວງ. ใช่ค่ะ เพราะเขาบอกว่ามันเป็นเรื่องที่พิเศษค่ะ ว่าประเทศเขา สำหรับประเทศเขา. ມັນກະເປັນເລື່ອງທີ່ແບບເກືອບເຮັດໃຫ້ເຮົາຕັດສິນໃຈຂ້າຕົວຕາຍເລີຍຕອນນັ້ນ. ເປັນຈຸດທີ່ພີກທີ່ສຸດ ແລ້ວກະມັນມີສອງແງ່ ມັນມີສອງແງ່ເນາະ ເຮັດໃຫ້ເຮົາຄິດແບບວ່າ ອັນໜຶ່ງເກືອບ ຖ້າເຮົາຕັດສິນໃຈຜິດຫັ້ນນະ ເຮົາອາດຊິຕາຍໃນມື້ນັ້ນ. ແຕ່ໃນແງ່ໜຶ່ງ ມັນເຮັດໃຫ້ເຮົາແບບມີແຮງຜັກດັນໃຫ້ເຮົາຢາກປ່ຽນແປງຕົວເອງ. ແລະ ສຳລັບການໄປທ່ຽວຕ່າງປະເທດແຕ່ລະຄັ້ງ ຮູ້ສຶກວ່າບາງປະເທດຄ່ອນຂ້າງທີ່ຈະໃຊ້ຄ່າໃຊ້ຈ່າຍສູງເນາະ. ຫຼິງຫຼິງໃຊ້ທຶນຂອງຕົວເອງໃນການທ່ຽວແຕ່ລະຄັ້ງ ຫຼືວ່າຈະມີສະປອນເຊີໃຫຍ່ໃຈດີອີ່ຫຍັງບໍ່? ໃນໃຈກະຢາກມີຄົນຈ່າຍໃຫ້ໄດ້ ແຕ່ໄປທຸກທຣິບອະ ຈະໄດ້ຄວັກກະເປົາຕົວເອງຕະຫຼອດເລີຍ. ໄປບາດໃດກະໄດ້ວ່າກະເປົາເບົາເລີຍ. ໂດຍ. ແຕ່ວ່າກະຊິເຮັດຈັ່ງໃດໄດ້ເນາະ ຄວາມສຸກ ແລະ ຄວາມມັກຮັກຂອງຕົວເອງ ໄດ້ຍອມຕົກກະເປົາຈ່າຍ. ແມ່ນ ເພາະວ່າຫຼິງແບບເປັນຄົນທີ່ແບບວ່າ ບາງໆນະ ຫຼິງຈະເສີດຕະຫຼອດວ່າ ປະເທດນີ້ເປັນຈັ່ງໃດ ລະດູນີ້ວ່າຄວນໄປບໍ່ ຈັ່ງຊີ້ນະ. ຫຼິງຈະມັກທ່ອງທ່ຽວ ແລະ ມັກດ້ວຍຄວາມທີ່ມັກຖ່າຍຮູບນຳ. ແລ້ວອີກຢ່າງໜຶ່ງທີ່ຫຼາຍຄົນເຫັນເນາະ ພັດທະນາການເລື່ອງຂອງຄວາມງາມ ຈົນຫຼາຍຄົນບອກວ່າຫຼິງຫຼິງເສບຕິດເລື່ອງຂອງສັນຍະກຳ ເພາະອາດຈະມີການອັບໜ້າໃໝ່ຕະຫຼອດ ອີ່ຫຍັງຕ່າງໆ ເພາະລ່າສຸດກະເຫັນເປັນພຣີເຊັນເຕີ. ແມ່ນແລ້ວ. ຫຼິງຄິດວ່າອາດຈະເປັນແບບຕິດພາບເນາະ ຍ້ອນວ່າຄົນຕິດພາບວ່າເຮົາມັກສັນຍະກຳແຕ່ທຳອິດເລີຍ ແຕ່ຫຼິງເຂົ້າວົງການທຳອິດເລີຍຈັ່ງຊີ້ນະ. ຄົນກະເລີຍຄິດວ່າບາງຄັ້ງເຮົາປ່ຽນແປງໜ້ອຍໜຶ່ງ ຄົນກະເລີຍຄິດວ່າເຮົາໄປເຮັດນັ້ນເຮັດນີ້ມາ ແຕ່ອາດຈະມີສີດເນາະ ຫຼັງໆມີສີດ ມີແລ້ວໃສ່ເລເຊີ ໃສ່ແສງຫຍັງແດ່ ແຕ່ວ່າເລື່ອງຜ່າຕັດນີ້ອາດຈະບໍ່ມີເລີຍຫຼັງໆມາ. ເພາະວ່າເວລາທີ່ເຮົາເຮັດແລ້ວເຮົາໝັ້ນໃຈຫັ້ນນະ ມັນກະເຮັດ ເວລາທີ່ເຮົາເຮັດເຮົາອອກມາເນາະ ມັນໝັ້ນໃຈນະ ມັນກະເຮັດໃຫ້ເຮົາຢາກເຮັດຕໍ່. ແຕ່ເວລາໃດທີ່ວ່າເຮົາຄິດວ່າຈຸດໃດໂອເຄແລ້ວ ເຮົາກະຈະບໍ່ເຮັດຕໍ່ ເຮົາກະເລີຍຄິດວ່າມັນບໍ່ແມ່ນການເສບຕິດແນ່ນອນ. ໂດຍ. ແລ້ວປັດຈຸບັນນີ້ຄິດວ່າໂຕເອງດັງໃນລະດັບໃດ? ເພາະຖ່າຍທາງວາລະສານປະເທດເຮົາຖືວ່າເກືອບທຸກປົກ ແລ້ວກະທາງເພື່ອນບ້ານນຳ. ເຮົາອາດຊິເປັນແບບວ່າ ອາດຊິເປັນກຸ່ມນ້ອຍໆທີ່ຮູ້ຈັກເຮົານະ. ໂດຍສ່ວນຕົວຫຼິງເອງຈະບໍ່ແບບວ່າ ຈະບໍ່ໃຊ້ຊີວິດແບບວ່າຢູ່ບົນ ຫຍັງເຂົາເອີ້ນ ບົນຊື່ສຽງຫັ້ນນະ. ເຮົາຄິດວ່າຊື່ສຽງມັນອາດຊິບໍ່ສຳຄັນ ເພາະວ່າເຮົາບໍ່ເຄີຍໄປເຊັກເລີຍວ່າມີໃຜແດ່ຮູ້ຈັກເຮົາຫຍັງໃດຊີ້ພຽງ. ກະຖືວ່າເປັນໂຕຂອງເຮົາເອງໄປເລື້ອຍໆເນາະ ແລ້ວກະບໍ່ຄ່ອຍໄປໂຟກັສວ່າຜູ້ໃດຊິຮູ້ຈັກຫຼືບໍ່ຮູ້ຈັກເນາະ. ແມ່ນແລ້ວ. ແຕ່ທີ່ແນ່ນອນວ່າທຸກຄົນຮູ້ຈັກຫຼິງຫຼິງຢ່າງແນ່ນອນ. ແລ້ວວົງການບັນເທີງ ຫຼິງຫຼິງຄິດວ່າວົງການບັນເທີງລາວ ແລະ ໄທເນາະ ຕ່າງກັນແນວໃດ? ລິງຄິດວ່າວົງການບັນເທີງລາວກັບໄທເນາະ ມັນອາດຈະບໍ່ມີຄວາມແຕກຕ່າງຫຼາຍ ແຕ່ລິງວ່າມັນຍ້ອນຕົວເຮົາເອງຫຼາຍກວ່າ. ເວລາທີ່ລິງກັບມາບ້ານນະ ລິງກັບມາລາວ ລິງຈະແບບປ່ອຍໂຕສະບາຍ ເປັນໂຕເອງ ແບບວ່າບໍ່ເກັ່ງຫຼາຍ. ແຕ່ເວລາທີ່ລິງໄປໄທບາດໃດຫັ້ນ ລິງຮູ້ສຶກວ່າມີໂໝດເກັ່ງເຂົ້າມາໂດຍອັດຕະໂນມັດເລີຍ ບໍ່ຮູ້ວ່າເປັນຫຍັງ. ແຕ່ລິງຄິດວ່າທຸກຄົນນະໜ້າຮັກຄືກັນໝົດເລີຍ ທຸກຄົນແບບຕ້ອນຮັບເຮົາເບິດເລີຍ ທັງວົງການລາວ ແລະກະວົງການໄທ. ເຈົ້າເນາະ ແລະນີ້ກໍຖືວ່າເປັນການສຳພາດຂອງລິງລິງ ປິຍະດາ ຊຶ່ງວ່າເຮັດໃຫ້ທຸກຄົນໄດ້ຮູ້ຈັກກັບຜູ້ຍິງຄົນນີ້ຫຼາຍຂຶ້ນ ແລ້ວກໍຢ່າລືມຕິດຕາມຜົນງານ. ສຳລັບຕອນນີ້ຕ້ອງຂໍຂອບໃຈລິງລິງຫຼາຍໆ ທີ່ໃຫ້ສຳພາດໃນລາຍການຂອງພວກເຮົາ. ຂອບໃຈຫຼາຍໆ ຂອບໃຈສະຕິງຄືກັນເດີ. ແລະຕ້ອງຂໍຂອບໃຈສະຖານທີ່ຖ່າຍທຳໃນມື້ນີ້ ພ້ອມທັງໃຫ້ພວກເຮົາໄດ້ກິນອາຫານແຊບໆເນາະ ຢູ່ທີ່ Mango Mania ເນາະ. ຜູ້ໃດທີ່ຢາກຈະມານັ່ງສະບາຍໆ ແລະກໍອາຫານແຊບແບບນີ້ ສາມາດແວ່ມາກັນໄດ້. ແຕ່ສຳລັບມື້ນີ້ພວກເຮົາສອງຄົນຕ້ອງລາກັນໄປກ່ອນ ພົບກັນໃໝ່ໃນອາທິດໜ້າ. ສະບາຍດີ. Your stride, it is taking